ສະບາຍດີ, ຍິນດີຕ້ອນຮັບເຂົ້າສູ່ການລາຍງານພະຍາກອນອາກາດ ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ເຮົາມາເບິ່ງສະພາບອາກາດໂດຍລວມມື້ນີ້ນຳກັນເລີຍ. ຄວາມກົດດັນສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ເຂດພາກເໜືອດ້ານຕາເວັນອອກຂອງປະເທດລາວ, ສ່ວນເຂດພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້ ແມ່ນຄວາມກົດດັນຕ່ຳຂອງອາກາດຮ້ອນທີ່ມີກຳລັງອ່ອນຍັງປົກຄຸມ, ສົມທົບກັບກະແສລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີຟ້າຜ່າ, ໝາກເຫັບຕົກ ແລະ ມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພາກເໜືອດ້ານຕາເວັນອອກ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 16 ຫາ 31 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 20 ຫາ 37 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 26 ຫາ 35 ອົງສາ. ພາກກາງ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 23 ຫາ 35 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 45 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 19 ຫາ 32 ອົງສາ. ພາກໃຕ້ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 24 ຫາ 36 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 16 ຫາ 27 ອົງສາ. ລາຍງານຝຸ່ນລະອອງຂະໜາດນ້ອຍ PM 2.5 ເຊົ້າມື້ນີ້ ທີ່ສະຖານີແຂວງຜົ້ງສາລີ ເມືອງບຸນໃຕ້ ແທກໄດ້ 59.9 ໄມຄອນ. ເຫັນໄດ້ວ່າສະຖານີດັ່ງກ່າວມີຄ່າເກີນມາດຕະຖານສິ່ງແວດລ້ອມ ຄືຫຼາຍກວ່າ 50 ໄມຄອນ, ເຊິ່ງສົ່ງຜົນຕໍ່ສຸຂະພາບ, ຈຶ່ງຂໍແຈ້ງມາຍັງປະຊາຊົນບັນດາເຜົ່າ ແລະ ອຳນາດການປົກຄອງທຸກພາກສ່ວນ ຮັກສາສຸຂະພາບດ້ວຍການໃສ່ຜ້າປິດປາກ ແລະ ຫຼີກລ່ຽງການເຮັດກິດຈະກຳກາງແຈ້ງຖ້າບໍ່ຈຳເປັນ.